ໂຫດເລີຍເຈ້. ສວນກັບໃນແປັບດຽວ ແລ່ນບໍ່ທັນເລີຍ. ບອກແລ້ວ. Ya, Feijóo, entras al segundo y lo clavas con la cabeza. ໃຫ້ມາໝາຍເລກ 8 ຍິງເອງ ຍັງຕິດຜູ້ຫຼິ້ນຂອງ WIG ປານິຊີໜັກປະຕູ. ກ້ອງເຄຍຂຶ້ນມາ ຍັງໄປທີ່ນິວ ບອນໃຫ້ອອກໄປທາງເບື້ອງຊ້າຍ. ເອົາເລີຍ. ຍາວຂຶ້ນມາ ຄິວ ເອົາ ເອກະລາດ ໄທເກີເນາະ ຈະໃຫ້ທາງດ້ານບອນ ຍັງຕິດຜູ້ຫຼິ້ນຂອງດ້ານກາລັນຊາ. ໃຫ້ມາຟັກນີ້ນະລູກ. ຢູ່ທີ່ນິວ ນິວປ່ຽນອອກມາທີ່ແຟງ ແຟງຢູ່ຜູ້ດຽວ ແຟງລາກເຂົ້າໃສ່ ແຟງຕົບເຂົ້າໃນ ແຟງຈະໃຫ້ກັບຄິວ ແຕ່ບໍ່ເຂົ້າໃຈກັນ ຖືກຜູ້ຫຼິ້ນຂອງກາລັນຊາດັກໄວ້ໄດ້. ກຳມະການໃຫ້ເປັນບານຟາວໃຫ້ກັບກາລັນຊາ ເປັນບານໄດ້ຟຣີຄິກເນາະ. ຄິວ ເວລາເຈົ້າໃຫ້ບານ ເຈົ້າກໍເອີ້ນໝູ່ເດ້ຕົວະຄິວ. ສົ່ງບານໃຫ້ໝູ່ ໝູ່ບໍ່ເຂົ້າໃຈກໍເອີ້ນຊື່ຕົວະ. ກັບຕັນທີມໝາຍເລກ 10 ເປີດຍາວເຂົ້າໄປໜ້າປະຕູ. ປັດອອກ. ຍັງບໍ່ມີຫຍັງລະ ບານທີ່ເຄຍຂຶ້ນມາ. ໄປຈຸໄລ. ບານຢູ່ທີ່ ອຸ້ຍ ຍັງຖືກເຄຍອອກໄປໄດ້ ສຳລັບໝາຍເລກ 24 ກາລັນຊາ ເປັນບານທຸ່ມຂອງ WIG. ກັບຕັນເຂົາຍັງບໍ່ເປັນຕາຢ້ານເທົ່າອັນພວກເບີ 24 ອະ. ຈັບຄັນຮົ່ມນີ້ກໍຢາກວ່າເດ້ເນາະ. ໂອ້ຍ. ເມື່ອຍເຕີບເດ້ເນາະ. ເປັນບານຍົນຂອງ WIG ທຸ່ມມາທີ່ອະນຸສັກ. ໄປເລີຍ. ອະນຸສັກ ຈະໃຫ້ ຍັງໄດ້ຢູ່. ບານທີ່ນິວ ໂອ້ ຈະໃຫ້ກັບອະນຸສັກອີກເທື່ອໜຶ່ງ. ອະນຸສັກຕ້ອມບານມາໄດ້ຫຼືວ່າ ຍັງຢູ່ທີ່ຜູ້ຫຼິ້ນຂອງດ້ານກາລັນຊາ ໃຫ້ອອກມາທາງດ້ານຊ້າຍ. ກັບຄືນ. ບານທີ່ພອດ ໝາຍເລກ 13 ໃຫ້ມາທີ່ໂນ່ ໂນ່ເປີດຍາວຂຶ້ນມາ. ອຸ້ຍ ຕັດສະກັດບານບໍ່ດີເນາະ ບານຢູ່ທີ່ອະນຸສັກ ອະນຸສັກ ເອົາໃຜ ຄິວເນາະ ໝາຍເລກ 15. ມັນຄ່ອນຂ້າງໄກ ແອດເລີຍເບິ່ງເບີເສື້ອບໍ່ເຖິງເນາະ ບໍ່ເຫັນປານໃດ. ຖ້າຜິດພາດຖືກກໍຂໍໂທດດ້ວຍເນາະ. ທີ່ແຟງ ແຟງໂຍນມາ ບໍ່ຜ່ານຜູ້ຫຼິ້ນຂອງກາລັນຊາ. ທີ່ກັບຕັນທີມ ໄທເກີ ໄທເກີໃຫ້ຄືນຫຼັງມາ ກ້ອງ ໝາຍເລກ 5 ອອກໄປທາງດ້ານຊ້າຍ ນິວ ໝາຍເລກ 6 ຈະໃຫ້ຄິວ ຍັງໄປບໍ່ໄດ້ ຍັງເກັບບານໄດ້ຢູ່. ອັນທີ່ນິວ ຈະໃຫ້ຄືນມາທີ່ຄິວ ເປັນບານອອກຂ້າງໄປ. ຄິວຄືບໍ່ອັນນັ້ນ ແຂງແຮງຄືເມື່ອວານນີ້ ບໍ່ໄວຄືເມື່ອວານນີ້. ບານຢູ່ທີ່ພອດ ໝາຍເລກ 13. ຕີໃສ່ກ່ອນ ຕີໃສ່ກ່ອນ ໃຫ້ບໍ່ໄດ້ນະ. ໃຫ້ມາທີ່ອະນຸສັກ ອະນຸສັກ ອູ້ ຫຼອກຈັງຫວະໜຶ່ງ ອະນຸສັກປັ່ນເອງ ອູ້ ຕັດສິນໃຈຍິງເອງເນາະ ອະນຸສັກ ຍັງຕິດຜູ້ຫຼິ້ນຂອງທາງດ້ານ ເອົາ ກຳມະການໃຫ້ເປັນບານຟາວກັບ WIG ເນາະ ຍົກຕີນສູງສຳລັບໝາຍເລກ 7 ກາລັນຊາ ເປັນບານຟຣີຄິກຂອງ WIG. ນີ້ກໍກວ້າງ ກວ້າງມາເນາະ. ເດັກນ້ອຍເຄີຍເຕະເດີ່ນໃຫຍ່ແບບນີ້ຢູ່ຫວາ? Tenéis que estar uno sin marca o dos, coño. Dos, tres pa un pibe. ບານທີ່ໄທເກີ ຍິງເອງລູກນີ້ ຂ້າມຄານອອກໄປ. ບານຕັ້ງເຕະຈາກໜ້າປະຕູ ກາລັນຊາ ຈາກປະເທດສະເປນ. ໃຫ້ສັ້ນມາ. ຍັງປະມານຢູ່ໝາຍເລກ 11 ຄິວ ກຳມະການໃຫ້ເປັນບານອອກຂ້າງໄປກ່ອນ. ປັນບານທຸ່ມຂອງທາງດ້ານ WIG ຂອງເຮົາເນາະ. ໃສ່ສຽງແຮງໆ ຄືໄອ້ໂນ່ນີ້ນະ. ເປັນຜູ້ຫຼິ້ນຂອງທາງດ້ານກາລັນຊາ ເຄຍອອກຂ້າງໄປ. ກຳມະການເປົ່າໜູດ ຈົບເຄິ່ງເວລາທີໜຶ່ງ ສະກໍຍັງ 0 ປະຕູຕໍ່ 0 ເນາະ. WIG ພົບ CD ກາລັນຊາ ຈາກປະເທດສະເປນ. ຈົບເຄິ່ງເວລາທີໜຶ່ງກັນໄປ ສະເໝີກັນຢູ່ທີ່ 0 ປະຕູຕໍ່ 0. ດຽວເຮົາມາພັກກັນ 10 ນາທີ ແລ້ວມາພົບກັນໃນເຄິ່ງເວລາທີສອງ. ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ ແລະ ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆ ແລະ ຂອບໃຈຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ໃຫ້ການສະໜັບສະໜູນ ບໍ່ວ່າຈະເປັນພາກສ່ວນໃດກໍຕາມເນາະ. ຂອບໃຈທຸກໆຄົນເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈ. ຄຳເວົ້າໃດທີ່ວ່າພາດໄປ ຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພດ້ວຍເນາະ ຫຼືວ່າພາບບໍ່ແຈ້ງ ຫຼືວ່າມັນໄກເກີນໄປ ກໍຕ້ອງຂໍອະໄພດ້ວຍ ເພາະວ່າເຮົາເອົາໂທລະສັບໄລເນາະ ມັນກໍຈະບໍ່ຄືເອົາກ້ອງໄລເນາະ. ແລ້ວກໍຂໍຂອບໃຈທາງຜູ້ສະໜັບສະໜູນເນາະ ສະປອນເຊີທີ່ໃຫ້ສັນຍານອິນເຕີເນັດ ທີ່ມາໄລຟ໌ສົດໃຫ້ທຸກໆທ່ານໄດ້ຮັບຊົມ ຈາກຊິມ eSIM ເນາະ ຂອງ Fidelity ທີ່ໃຫ້ສັນຍານການໄລຟ໌ສົດຂອງພວກເຮົາ ຕ້ອງຂໍຂອບໃຈ. ຂອບໃຈທ່ານສຸກຊະນະເນາະ ຟາມ ທີ່ໃຫ້ງົວມາໜຶ່ງໂຕກ່ອນເດີນທາງມາທີ່ແຂ່ງຂັນໃນລາຍການນີ້. ຂອບໃຈທ່ານໄຊຍາເນາະ ທີ່ໃຫ້ການສະໜັບສະໜູນໃນການເດີນທາງ. ທ່ານໄຊຍາຈາກທະນາຄານ ຂອງທະນາຄານ ST ເວກັສ ຫຼືວ່າ ST ເປັນບານຕັ້ງເຕະຈາກໜ້າປະຕູ ຍັງບໍ່ຜ່ານທາງດ້ານພອດເນາະ ໝາຍເລກ 3. ເປີດຍາວຂຶ້ນມາເລັກ ໄປ ຫຼຸດແລ້ວ ໄປເລີຍ ບໍ່ທັນເນາະ ລູກນີ້ເປັນບານທຸ່ມຂອງ WIG. ອ້າວ ລູກນີ້ລະຊິເຂົ້າ ສູ້ຊ່ວຍກັນ ໂນ່ເກັ່ງຫຼາຍລູກ. ບານທີ່ນິວ ນິວແຫວກເຂົ້າກາງ ໃຫ້ມາທີ່ອະນຸສັກ ໃຫ້ມາທີ່ນິວ ນິວຫັກເຂົ້າຂວາ ນິວສາວກັດ ນິວຍິງ ໂອ້ ຕິດເຊຍຜູ້ຮັກສາປະຕູ ປັດອອກຫຼັງໄປ. ໂອ້ ໂອກາດນີ້ໜ້າເສຍດາຍ ແຕ່ຜູ້ຮັກສາປະຕູຂອງກາລາຊາຍັງຮັກສາປະຕູໄວ້ໄດ້ເນາະ ຍັງບໍ່ເສຍປະຕູທີໜຶ່ງ. ເກັ່ງເວີຍ. ເປັນບານເຕະມຸມຂອງ WIG. ເກັ່ງແລ້ວ ນິວເກັ່ງແລ້ວ ໃກ້ຊິເຂົ້າແລ້ວ. ບານນີ້ແຫຼະ ບານຊິເຂົ້ານະ ອະນຸສັກ ເສົາສອງເລີຍ. ດຽວ ຕຽມ ຕຽມ ຕຽມຊັບ. ເປັນບານເຕະມຸມຂອງອະນຸສັກເນາະ ເສົາສອງ ເສົາສອງ. ຈັງຫວະນີ້ເຮົາມາເບິ່ງກັນ ອະນຸສັກເປີດເຂົ້າມາ ບານເອກະລັກເອົາບານລົງໄດ້ ຍັງບໍ່ຜ່ານຜູ້ຫຼິ້ນຂອງກາລັນຊາ. ບານຢູ່ທີ່ເລັກ ເລັກເຕະຍາວຂຶ້ນມາ ເອົາເລີຍ ຫຼຸດແລ້ວ ໄປ ເຖິງຜູ້ຮັກສາປະຕູກາລັນຊາ ນ້ຳຕາຈະໄຫຼ ເຕະຍາວຂຶ້ນມາ ເອົາເລີຍລູກ ເອົາເລີຍ ບານທີ່ກ້ອງ ໃຫ້ມາທີ່ຄິວ ຄິວພິກໄດ້ ມາທີ່ເອກະລັດ ທັນຫຼືບໍ່ ເອກະລັດ ເອກະລັດຍິງ ໂອ້ ປະຕູທີໜຶ່ງຈາກໝາຍເລກ 7 ເນາະ WIG ໄດ້ປະຕູທີໜຶ່ງຈາກໝາຍເລກ 7 ເອກະລັດ ວິໄລກຸນ. WAG ຂຶ້ນນຳກາລັນຊາຈາກເຈົ້າພາບໄປແລ້ວເນາະ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເກັ່ງ ຫຼາຍ ເກັ່ງຫຼາຍ ເອກະລາດເນາະ ກັບຕັນທີມ ເປັນອ້າຍຂອງເບວເກດກັບລັກກີ້ເນາະ. 1 ປະຕູຕໍ່ 0 ເນາະ WAG ຂຶ້ນນຳ CD ກາລັນຊາໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນເນາະ ກັບຕັນທີມໃນລຸ້ນ 14 ປີ. ໄທເກີຂໍອີກສອງລູກ ເອົາເລີຍ. ບານຍິງ ໂອ້ໂຫ ກຳມະການໃຫ້ເປັນບານຟາວໃຫ້ກັບທາງດ້ານກາລັນຊາ ຫຼິ້ນໄວເລີຍເນາະ ຈັງຫວະນີ້ ໃຫ້ມາທີ່ໝາຍເລກ 14 ຍັງບໍ່ຜ່ານ ບອກແລ້ວເຮົາ ຊິກໂນ ກິນຕອນເຂົາປ່ຽນໂຕນີ້ແຫຼະ ບອກແລ້ວ. ໂອ້ ຈະໃຫ້ກັບເອກະລາດໄປເລິກເກີນໄປ. ທັນ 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 ຄິວທັນ ເກັ່ງຫຼາຍ. ບານຢູ່ທີ່ນິວ ເກັ່ງຫຼາຍນິວ ໝາຍເລກ 6 ນິວແຕະຍາວໄປ ນິວໃຫ້ມາທີ່ຄິວ ໝາຍເລກ 15 ໂອ້ໂຫ ບໍ່ເຂົ້າໃຈກັນລູກນີ້. ຄິວຫຼິ້ນບານບໍ່ ແຟງຍັງດັກບານໄວ້ໄດ້ ບານຢູ່ທີ່ແຟງ ແຟງຍິງໄກລູກນີ້ ເຂົ້າມືຜູ້ຮັກສາປະຕູ ກາລັນຊາ. 1 ປະຕູຕໍ່ 0 ເນາະ WAG ຂຶ້ນນຳກາລັນຊາຈາກເຈົ້າພາບໄປ ຈາກການຍິງຂອງໝາຍເລກ 7 ກັບຕັນທີມເນາະ ໄທເກີ. ບານທີ່ຕິກໂນ ຕິກໂນຈັບໄປ ຖືກສຽບດັກໄວ້ ເປັນບານທຸ່ມຂອງ WAG. ໂຍນໄປໜ້າໂລດ ຈຸກໄດ້ຫັ້ນ ເຈັບ ຕຳອັນນັ້ນ ຕຳເສົາເຫຼັກ. ເຂຍຍາວຂຶ້ນມາ ບານທີ່ພອດ ຍ້ອນກ່ອນ ພອດມາທີ່ໂນ ໂນໃຫ້ຄືນໄປທີ່ພອດ ຢູ່ທີ່ເບື້ອງຂວາ. ໄປລູກໄປ ຫຼັງ ຫຼັງ ລະວັງຫຼັງ ໄປ ລະວັງຫຼັງ. ໂອ້ ກຳມະການໃຫ້ເປັນບານຟາວກັບ WAG ເນາະ ເຂົ້າບານອັນຕະລາຍແຫຼະ ເຂົ້າບານອັນຕະລາຍຫຼາຍເນາະ ສຳລັບຜູ້ຫຼິ້ນຂອງທາງດ້ານກາລັນຊາ. ເບີ 17 ຫຼືວ່າແມ່ນອັນນາ ກົບຊັ້ນເນາະ. ສູງໃຫຍ່ດີນະ ເດັກນ້ອຍເຮົາຫຸ່ນແບບເຂົາເດ້. ເປີດຍາວເຂົ້າມາທີ່ໜ້າປະຕູ ກ້ອງຍັງບໍ່ເຖິງ ຖືກຜູ້ຫຼິ້ນຂອງນັ້ນກາລັນຊາເຄຍອອກຂ້າງໄປ ຍັງເປັນບານທຸ່ມຂອງ WAG. ເປີດເຂົ້າມາທີ່ໜ້າປະຕູ ເອົາແລ້ວຄິວ ເອົາແລ້ວ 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 ຄິວ ມາທີ່ຄິວ ຄິວເອົາບານລົງມາໃຫ້ທີ່ເອກະລາດ ເອົາອີກລູກ ເອົາ ໄທເກີຈະໄປ ແຕ່ຖືກດັກໄວ້ ແຕ່ຍັງໄດ້ຢູ່ ບານທີ່ນິວ ໝາຍເລກ 6 ນິວຍັດບານມາໄດ້ ຕົບເຂົ້າຊ້າຍ ຍັງ ໂອ້ໂຫ ເຈົ້າພິກ ແຕ່ໄປບໍ່ໄດ້ ບານຢູ່ທີ່ໂນ ເກັ່ງຫຼາຍລູກ ແຟງ ບານທີ່ແຟງ ໃຫ້ອອກມາທີ່ອະດິສັກ ອະດິສັກຄືນຫຼັງມາ ໂນ ຢ່າສ່ຽງເດີລູກເດີ ຢ່າໃຫ້ບານໄປຮອດເຮົາ ຄືນຫຼັງໄປທີ່ພອດ ພອດອອກໄປທາງດ້ານຕິກໂນ ໝາຍເລກ 13 ເຈົ້າໄປ ເປັນບານຟາວຂອງ WAG. ໂນ ຢ່າລືມວ່າເຮົານຳເດີລູກ ບໍ່ໄດ້ ເຄຍ ບໍ່ສ່ຽງ ເຄຍໃຫ້ຂາດ ເປັນໂຄດແທນແລ້ວຕອນນີ້ ໂອ້ ໂຄດບໍ່ມັກໃຫ້ ບໍ່ມັກ ໂຍນ ເປັນບານທີ່ໜ້າປະຕູ ເອົ້າ ບານເຂົ້າມາທີ່ຄິວ ເອົາເລີຍຄິວ ເປັນດີເນາະ ສຳລັບ WAG ຄິວຫັກເຂົ້າຂວາ ຄິວຍິງເອງ ເຂົ້າມືຜູ້ຮັກສາປະຕູ ຄ່ອຍເກີນໄປເນາະ ຍິງຄົມໆກ່ອນ ງ່າຍເກີນໄປສຳລັບລູກນີ້ຂອງຜູ້ຮັກສາປະຕູ ກາລັນຊາ ມາທີ່ໝາຍເລກ 10 ໂອ້ໂຫ ຈະໃຫ້ກັບມາທີ່ໝາຍເລກ 17 ເນາະ ບໍ່ຜ່ານຜູ້ຫຼິ້ນຂອງ WAG ໂອ້ ຍັງຖືກດັກເນາະ ໃຫ້ມາທີ່ແດນກາງ ຈະແທງ ລະວັງຫຼັງ ຍັງບໍ່ຜ່ານນິວ ນິວໃຫ້ມາທີ່ກ້ອງ ໝາຍເລກ 5 ອອກມາພີ້ ປ່ຽນມາບຽວ ບານຢູ່ທີ່ຄິວ ໝາຍເລກ 15 ໄປ ລາກໃສ່ ຝາກແຟງໄວ້ກ່ອນ ລາກຂຶ້ນໃສ່ ໃຫ້ມາທີ່ແຟງ ແຟງຕົບເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ ໂອ້ຍ ແຟງເອີຍ ກາລັນຊາເນາະ ໝາຍເລກ 2 ເຄຍອອກຂ້າງໄປ ແຟງໄວກ່ອນຫັ້ນດູ ສົ່ງບານນະ ທາງກາລັນຊາປ່ຽນຕົວຜູ້ຫຼິ້ນເນາະ ເອົາໝາຍເລກ 10 ອອກ ແລ້ວເອົາໝາຍເລກ 33 ເຂົ້າມາຫຼິ້ນ ເອົາ ພວກເຈົ້າຊິໄດ້ອີກລູກໜຶ່ງກໍຕອນປ່ຽນນີ້ແຫຼະ ສາມາດປ່ຽນເຂົ້າປ່ຽນອອກໄດ້ເນາະ ໃນສຳລັບລາຍການນີ້ເນາະ ປ່ຽນອອກແລ້ວສາມາດເອົາຜູ້ເກົ່າເຂົ້າ ປ່ຽນຜູ້ເກົ່າເຂົ້າມາຫຼິ້ນໄດ້ ບານລົງ ບານລົງ ບານທີ່ແຟງ ແຟງຕອກຊົນມາທີ່ນິວ ແຟງ ແຟງ ຫ້ອອກມາທີ່ຄິວ ຄິວມາທີ່ກ້ອງ ກ້ອງອອກໄປທີ່ອະນຸສັກ ອະນຸສັກ ໄປ ອະນຸສັກ ເຂົ້າຊ້າຍ ບໍ່ ເຂົ້າຊ້າຍ ຍັງໄປບໍ່ໄດ້ ແຕ່ຍັງໄດ້ຢູ່ ເອົ້າ ໄທເກີຍິງອັດໄປ. ຜູ້ຫຼິ້ນຂອງກາລາຊາເຄຍຍາວຂຶ້ນມາ ໂນ່ດີດຈັງຫວະດຽວ ບານທີ່ແຟງ ໂອ້ໂຫ ກຳມະການ ມີບັດເຫຼືອງບໍ່ລູກນີ້ ກຳມະການໃຫ້ເປັນບັດເຫຼືອງໃຫ້ກັບໝາຍເລກ 5 ຂອງທາງດ້ານກາລັນຊາເນາະ. ໂອ້ ເຂົ້າບານອັນຕະລາຍຫຼາຍລູກນີ້ ໝາຍເລກ 5 ເປັນບານຟຣີຄິກຂອງ WAG. ວ້າວ ໄດ້ໃບແດງ ໃບແດງແລ້ວ ໃບແດງແລ້ວ ມັນໃຫ້ໃບແດງແລ້ວ. ເປັນບັດແດງເນາະ ກຳມະການ ໂອ້ ປ່ຽນເປັນບັດແດງໃຫ້ກັບໝາຍເລກ 5 ເນາະ. ຕອນນີ້ ອອກເລີຍບໍ່? ບັດແດງແລ້ວອອກເລີຍ. ຕອນນີ້ທາງດ້ານກາລັນຊາເນາະ ກຳມະການໃຫ້ບັດແດງໄປໃນຈັງຫວະເມື່ອກີ້ນີ້ເນາະ ສຳລັບໝາຍເລກ 5. ມັນຖຽງເດ້ບໍ່? ໄດ້ບັດແດງໄປ ຜູ້ຫຼິ້ນເສຍປຽບເນາະ ສຳລັບກາລັນຊາ. ເປັນຟຣີຄິກຂອງໄທເກີເນາະລູກນີ້. ມີໂອກາດແລ້ວໄທເກີ ງາມໆລູກ. ເຂົາເຈົ້າເສຍຂວັນແລ້ວລູກ ສູ້ໆ. ເສຍປຽບຜູ້ຫຼິ້ນເນາະ ສຳລັບກາລັນຊາ. ເອກະລາດ ເປີດ ຕັດສິນໃຈຍິງເຂົ້າໄປເອງ. ເອົ້າ ໂອ້ຍ ຮັບບໍ່ດີ ເຂົ້າມືຜູ້ຮັກສາປະຕູ. ເປີດຍາວຂຶ້ນມາ ຜູ້ຮັກສາປະຕູກາລັນຊາ. ໂອ້ຍ ນິວເຄຍບໍ່ດີ ແຕ່ຍັງເຖິງເລັກເນາະ. ເລັກເປີດຍາວຂຶ້ນມາ. ບານທີ່ພິພັດ ໝາຍເລກ 3 ໃຫ້ມາທີ່ຕິກໂນ່ ຕິກໂນ່ລາກຍາວຂຶ້ນມາ ມາທີ່ໝາຍເລກ 11 ຄິວ ໄປແລ້ວລູກນີ້ ໄທເກີ ຊີ້ມືໃຫ້ແທງ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງກາລັນຊາ. ຫັກຈັງຫວະໜຶ່ງ ໃຫ້ອອກມາ ຍັງບໍ່ຜ່ານ ອັນທີໂນ່ ໃຫ້ມາທີ່ແຟງ ແຟງແທງຍາວໄປທີ່ຄິວ ທັນ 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 ທັນ. ໂອ້ໂຫ ຍັງທັນເນາະ ສຳລັບຄິວລູກນີ້ ແຕ່ຈັງຫວະໜຶ່ງຄິວຫັກໄປເອງເລີຍຄິວລູກນີ້. ໂອ້ຍ ບານສະກູຄືນຫຼັງເນາະ ແຕ່ຍັງໄດ້ຢູ່. ບານທີ່ໝາຍເລກ 5 ກ້ອງ ກ້ອງອອກໄປທາງດ້ານຂວາ ມາທີ່ຄິວ 11 ຍິງເອງລູກນີ້ ຊ້າຍ ໂອ້ ເປັນປະຕູສວຍງາມລູກນີ້. ໂອ້ ສຳລັບຄິວ ໝາຍເລກ 11 WAG ໄດ້ປະຕູທີສອງຈາກການຍິງຂອງໝາຍເລກ 11 ຄິວເນາະ. WAG ຂຶ້ນນຳກາລັນຊາໄປ 2 ປະຕູຕໍ່ 0 ເນາະ ຈາກການຍິງຂອງໝາຍເລກ 11 ຄິວ. ມາແລ່ນຄັບ. 3-0 ນີ້ເນາະ 2 ປະຕູຕໍ່ 0 ເນາະ WAG ຂຶ້ນນຳກາລັນຊາໄປ ຈາກການຍິງຂອງໝາຍເລກ 11 ແລ້ວກໍໝາຍເລກ 7 ເນາະ ສອງປະຕູ. ຍັງໄດ້ອີກປະຕູໜຶ່ງ. ເຄຍຍາວຂຶ້ນມາ ໂອ້ ສຳລັບໝາຍເລກ 11 ເນາະ ປັ່ນຊ້າຍເຂົ້າຢ່າງສວຍງາມ. ມາທີ່ໝາຍເລກ 15 ໄປທີ່ໝາຍເລກ 8 ແຟງ ຈະແທງໃຫ້ກັບໄທເກີ ແຕ່ບໍ່ຜ່ານກອງຫຼັງຂອງກຳມະການ ໃຫ້ເປັນບານຟາວກັບ WAG. ທາງສະໜາມມີການປ່ຽນໂຕຫຼືວ່າເນາະ WAG ເນາະ ຈະມີການປ່ຽນໂຕ ເອົາໝາຍເລກ 11 ອອກ ແລະ ເອົາໝາຍເລກ 2 ໄອ້ຄຳ 12 ເນາະ ໄອ້ຄຳ ເຂົ້າມາຫຼິ້ນແທນ. ກຳມະການເປົ່າຫວີດ ຈົບເກມການແຂ່ງຂັນ ຜົນປາກົດວ່າ WAG ເອົາຊະນະທີມຈາກເຈົ້າພາບໄປ ທີມຈາກເຈົ້າພາບເນາະ ກາລັນຊາໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເອກະລາດ ແລະ ໝາຍເລກ 11 ຄິວເນາະ. ຈົບໄປໃນໜຶ່ງແມັດເນາະ ແມັດທຳອິດ ເກັບ 3 ຄະແນນ ໄດ້ແບບສົມບູນແບບ. ເຮົາມີສາມຄະແນນແລ້ວເນາະ ຕອນນີ້ ໃນນັດທີສອງ ເຮົາຈະແຂ່ງຂັນໃນມື້ອື່ນເນາະ. ນັດທີສອງ ເຮົາຈະແຂ່ງສອງນັດນະ ມື້ອື່ນ. ໃນນັດນີ້ WIG ເຮົາສາມາດເກັບສາມຄະແນນໄປໄດ້. ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມຮັບເຊຍ ໃຫ້ກຳລັງໃຈນ້ອງໆ WIG ຂອງພວກເຮົາ ຈົນມາຮອດຈຸດນີ້ເນາະ ແຕ່ຕົ້ນຈົນຈົບ. ຂອບໃຈທຸກໆທ່ານດ້ວຍ. ຂອບໃຈທາງຜູ້ໃຫຍ່ໃຈດີທີ່ໃຫ້ການສະໜັບສະໜູນ ບໍ່ວ່າຈະເປັນພາກສ່ວນໃດເນາະ ກໍຂໍຂອບໃຈທຸກໆທ່ານດ້ວຍ. ບໍ່ເຫຼືອມລະຕິ. ລົງລຸ່ມ. ອໍ ມັນຮ້ອນ. ເປົາ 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 ເປົາຕົວລະ. ຢ້ຳອີກໝາດໜຶ່ງເນາະ ມື້ນີ້ມີອີກ 10 ໂມງ ມື້ນີ້ ຂອງປະເທດສະເປນ 3 ໂມງຕໍ່ເຊົ້າຂອງປະເທດລາວ. ຝາກເຊຍພວກນ້ອງໆເດີ. ດຽວເຮົາຈະມາແຈ້ງການແຂ່ງຂັນອີກຕື່ມເນາະ ເຮົາຈະມາແຈ້ງການແຂ່ງຂັນອີກຕື່ມ. ມື້ແລງແມ່ນ 10 ໂມງຂອງປະເທດສະເປນເນາະ 22 ໂມງ 00 ແລະ ເປັນ 3 ໂມງ 00 ເນາະ ຂອງປະເທດລາວ ເຮົາຈະແຂ່ງຂັນກັບທີມຊາມາຕິນເນາະ ຂອງປະເທດສະເປນ ເປັນນັດທີສອງ ເປັນເວລາ 10 ໂມງຂອງປະເທດສະເປນ ແລະ ເປັນເວລາ 3 ໂມງຂອງປະເທດລາວ 3 ໂມງກາງຄືນເນາະ. ນີ້ກໍຄືໂປຣແກຣມການແຂ່ງຂັນຂອງພວກເຮົາ. ຄຳ ເປັນຈັ່ງໃດຄຳ? ໂອ້ ເຈົ້າຍິງງາມຫຼາຍ ວ່າເປັນຈັ່ງໃດຄຳ? ໂອ້ ຮອດ 2 ນາທີບໍ່? ບໍ່ຮອດ 1 ນາທີຊ້ຳ.